ພີ່ນ້ອງມາຕາມດູອາການນ້ອງວິວຕອນ ຫັ້ນ ເປັນໄດກີ້? ນອນເນາະ ຢ່າເອົາ ກິນຢາກ່ອນ ກິນຢາ ກິນຢາກ່ອນ ເພິ່ນເອົາອາຫານມາໃຫ້. ຫິວໄປຫາບໍ່? ລຸງບໍ່ເອົາບໍ່? ເອົາ ພີ່ນ້ອງເອີຍ ລົງມາຮອດຕະລ່າງແລ້ວບາດນີ້ ໂຮງໝໍມຸກດາຫານນີ້ ພີ່ນ້ອງເອີຍ ພື້ນທີ່ຈອດລົດກໍ ໂອ້ ກວ້າງເນາະພີ່ນ້ອງ ກວ້າງຂວາງ ຖືວ່າພໍສົມຄວນຢູ່ພີ່ນ້ອງເອີຍ ຖືວ່າ ດີກວ່າເກົ່າຢູ່ເດ້ ດີກວ່າມື້ມາຮອດມື້ແລກຫຼາຍເທົ່າເນາະ. ແມ່ນ ແຕ່ກໍບໍ່ທັນໄດ້ອອກຈາກ ICU ເທື່ອເນາະ ແຕ່ວ່າກໍຍັງ ແພດທ່ານໝໍເພິ່ນຍັງບໍ່ທັນໃຫ້ອອກຈາກ ICU ເວົ້າງ່າຍໆຊະ ຍັງສຽບໄວ້ຕະຫຼອດສາຍອອກຊີເຈນເນາະ. ແມ່ນ ຄືວ່າເວົ້າງ່າຍໆຊະ ເພິ່ນກໍຍັງ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ເວລ່ຳເວລາໄປຢ້ຽມນ້ອງວິວແລ້ວ 8 ໂມງປາຍແລ້ວ 8 ໂມງ ເວົ້າງ່າຍໆ ກວ່າໜ້ອຍໜຶ່ງເນາະ ພໍດີວ່າກຳນົດຢ້ຽມ. ອ້າວ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເອົາ ສະບາຍດີນະລູກ. ສະບາຍດີ. ອັນນີ້ລູກກໍໄດ້ຢາກສະບາຍດີໃຫ້ພໍ່ອຸ້ມ ພີ່ນ້ອງ. ເອົາ ພີ່ນ້ອງເອີຍ ເຮົາກໍຊິໄປຢ້ຽມຕິດຕາມເບິ່ງອາການຂອງນ້ອງວິວຫັ້ນແຫຼະເນາະ ເພາະວ່າກາງຄືນເພິ່ນບໍ່ໃຫ້ເຂົ້າຢ້ຽມເດ້ ເພິ່ນເຄັ່ງຄັດກົດລະບຽບ ຢ້ານເພື່ອ ອັນ ອີຫຍັງນະ ເຊື້ອແຜ່ກະຈາຍເນາະ. ອັນນີ້ລົງໄປກໍຈັກຊິວ່າຈັ່ງໃດ ຊິໄດ້ເຂົ້າຢ້ຽມຫຼືບໍ່ ເຂົ້າໄປເບິ່ງ ຄັນເພິ່ນຫ້າມກໍຢ່າ ເພິ່ນບໍ່ຫ້າມກໍ ນ້ອງມີນ້ຳມູກໄໝ? ເນາະ. ພີ່ນ້ອງ ຂໍອະໄພນຳ ທ່ານໝໍເພິ່ນມາຖາມອາການນ້ອງ ແລ້ວເພິ່ນຊິໄປຫາວິທີປິ່ນປົວ ແລະ ກວດເນາະ. ພີ່ນ້ອງເອີຍ ໄປ. ນີ້ແຫຼະພີ່ນ້ອງເອີຍ ເຮົາກະຢູ່ກັບນ້ອງເດຍ ກັບແມ່ນ້ອງເດຍຢູ່ຫ້ອງນີ້. ສະບາຍດີເດີ. ຢູ່ຫ້ອງ ອີຫຼ້າລົງແຕ່ຕຽງຢູ່ຫັ້ນ ລົງຕຽງຢູ່ຫັ້ນ ອີຫຼ້ານະ ບອກໃຫ້ນອນພັກຜ່ອນຢູ່ ເພິ່ນເອົາໄປກວດແລ້ວ. ອີຫຼ້າຢາກນົມລະໄຂດູດກິນເດີ ພໍ່ຊື້ມາໃຫ້ລະ ນີ້ເດ້ ສອງກ່ອງ. ເນາະພີ່ນ້ອງ ອາການຂອງນ້ອງເດຍກໍຖືວ່າບໍ່ໄດ້ຮຸນແຮງພີ່ນ້ອງເອີຍ ພຽງແຕ່ວ່າທ່ານແພດທ່ານໝໍເພິ່ນນະ ຢາກໃຫ້ຢູ່ດູອາການຈົນກວ່າເຊື້ອຈະຫາຍ ເພິ່ນຈັ່ງຊິໃຫ້ກັບ ຍັງບໍ່ມີກຳນົດວ່າມື້ໃດເນາະລູກ. ຖືວ່າເພິ່ນກໍເອົາໃຈໃສ່ດີອີ່ຫຼີພີ່ນ້ອງເອີຍເນາະ. ຂຶ້ນນອນພັກຜ່ອນຢູ່ລູກ. ອີຫຼ້າຊື່ແນວໃດເກາະ ບອກປ້າລຸງແດ່. ຊື່ນ້ອງເດຍ. ຊື່ນ້ອງເດຍ. ອ້າຍເຮົາເດ້ຊະ? ອ້າຍເຮົາກໍຊື່ທ້າວເວຍ. ແລ້ວລາວບໍ່ມານຳຕິ? ຢາກມາຢູ່ລາວກໍໄດ້ ບໍ່ໄດ້ມາ. ໄປພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ກະລົງໄປຢ້ຽມ ລົງໄປຢ້ຽມເບິ່ງນ້ອງວິວດີກວ່າ. ໄປຕິດຕາມເບິ່ງ. ພີ່ນ້ອງ ມາຕາມດູອາການນ້ອງວິວຕອນ ຫັ້ນ ເປັນໄດກີ້? ນອນເນາະ ຢ່າເອົາ ກິນຢາກ່ອນ ກິນຢາ ກິນຢາກ່ອນ ເພິ່ນເອົາອາຫານມາໃຫ້. ຫິວໄປຫາບໍ່? ລຸງບໍ່ເອົາບໍ່? ເພິ່ນຍັງສຽບ ICU ຢູ່ຕະຫຼອດເດ້. ອໍ ແຕ່ວ່າມັນກະຫັນແລ້ວໄດ໋ ເບິ່ງສີມັນເນາະ. ຢາກ່ອນອາຫານເດ້ ຢາຕ້ານເຊື້ອບໍ່ໂຕນີ້? ນ້ອງເດຍກິນແລ້ວເຫຼື ນ້ອງເດຍ? ຫັນແລ້ວ. ໂອ້ ແຕ່ວ່າຈັກໝໍເພິ່ນຊິກິນໃຫ້ມັນເບິດກ່ອນ ຈັ່ງກິນຫຼາຍນ້ຳນະ. ພໍແລ້ວ ກິນເຂົ້າເນາະ. ຢ່າຟ້າວອັດ ເຮັດກິນໃຫ້ມັນເບິດກ່ອນ. ໂອ້ ໄດ້ຢາຕົວນັ້ນຫຼັງອາຫານ ຕົວນີ້ຫຼັງອາຫານ. ກິນໂຈກ ກິນນີ້ໄປ. ເອົາແຕ່ຮູບນິ້ງເດ້. ແມ່ນບໍ່? ກິນເຂົ້າກ່ອນຈັກຄຳ ໄປກິນ ຄືກິນ ຊິກິນໄສ້ກອກບໍ່? ບໍ່ກິນບໍ່ໄດ້ເດ້ ເພິ່ນບໍ່ຟັງເດ້. ກີ້ເຄີຍກິນບໍ່? ກີ້ເຄີຍກິນບໍ່? ເຄີຍກິນບໍ່? ເອົາ ມາກິນ ກິນບໍ່? ອັນ ຊອສມັນກໍມີນີ້ ບໍ່ໃສ່ກໍຢ່າ ເຜັດ. ໂອ້ ມັນຫັນແນ່ແລ້ວນີ້ ແຕ່ວ່າເພິ່ນຍັງຕາມອາການຢ່າງໃກ້ຊິດ ມັນເປັນແຮງເນາະ. ເຊື່ອມນະ. ອ້າວ ກິນນີ້ຊະ ມັນຈະບໍ່ເຜັດ. ເຮົາເປີດໄວ້ຢູ່ ເຊື່ອມແລ້ວ. ກິນນີ້ຊະ. ເອີ ມີແລ້ວ. ກິນຕົວໃດ? ເພິ່ນກໍມາກວດຢອດຢາຕະຫຼອດບໍ່? ມັນຢາກຫຍັງໃຫ້ມັນກິນອັນນັ້ນ. ເອລີນີ້ ເອລີໂທມາຕິ. ເອົາມາບອກວ່ານ້ອງເອລີນີ້. ນ້ອງເອລີເອີ້ນ. ນີ້ ນີ້ ນີ້. ເອີ ປັກຕູ້ ຈັ່ງຊິໄດ້ກິນຢາ. ນີ້ລະພີ່ນ້ອງເອີຍ ອາການນ້ອງວິວກໍຄ່ອນຂ້າງຈະດີຂຶ້ນແລ້ວ ກິນນັ້ນກິນນີ້ໄດ້ແລ້ວເດີ ແຕ່ວ່າຢູ່ໃນຊ່ວງດູແລຢ່າງໃກ້ຊິດຢູ່ພີ່ນ້ອງເອີຍ. ຕອນນັ້ນກໍຖືວ່າຂໍຂອບບຸນຂອບຄຸນທາງແພດທາງໝໍ ທາງຝັ່ງໄທເພິ່ນ ມຸກດາຫານ ເພິ່ນກະດູແລເປັນຢ່າງດີຄົນໄຂ້ເນາະລຸງວຽງ. ນັ້ນເດ້ ກິນ ກິນ ໂຕຊິກິນຫຍັງ? ຊິກິນຫຍັງອີກ? ໃສ່ບໍ່ຊອສມັນ? ເກັ່ງ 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 ທ່ານແພດທ່ານໝໍເພິ່ນ. ພໍນ້ອງວິວກະຍິ້ມໄດ້ແລ້ວບາດນີ້ເນາະ. ເອົາ ພີ່ນ້ອງ ຄລິບນີ້ກະຊິປະມານນີ້ລະ ເພາະວ່າເພິ່ນກະບໍ່ຢາກໃຫ້ຖ່າຍປານໃດ. ອັນນີ້ຕ້ອງຂໍອະໄພນຳເດີພີ່ນ້ອງ ເຮົາຖ່າຍນີ້ກະບໍ່ແມ່ນຫຍັງດອກ ເຮົາຖ່າຍແຈ້ງຍາດຕິພີ່ນ້ອງ ຜູ້ມັນເປັນ ຜູ້ວ່າເປັນຫ່ວງຫຼານເຮົາພີ່ນ້ອງເອີຍ ເປັນຫ່ວງລູກຫຼານ ເພິ່ນກະຢາກຮູ້ ກະເລີຍຖ່າຍໃຫ້ເບິ່ງ. ເອົາ ພີ່ນ້ອງເອີຍ ລົງມາຮອດຕະລ່າງແລ້ວບາດນີ້ ໂຮງໝໍມຸກດາຫານນີ້ພີ່ນ້ອງເອີຍ. ພື້ນທີ່ຈອດລົດກໍ ໂອ້ ກວ້າງເນາະພີ່ນ້ອງ ກວ້າງຂວາງ ຖືວ່າພໍສົມຄວນຢູ່ພີ່ນ້ອງເອີຍ. ກໍເພິ່ນໃຫ້ຄວາມຕ້ອນຮັບເປັນຢ່າງດີ ບໍ່ວ່າຊິເປັນລາວມາບໍ່ ຫຼືວ່າໄທບໍ່ພີ່ນ້ອງ. ໂອ້ ປະ ບາດນີ້ພີ່ນ້ອງເອີຍ ໄປຄຸຍກັນກັບ ເຮັດງານຢູ່ນີ້ ເຮັດເຮືອນ ໄປຄຸຍກັນກັບຊ່າງວຽງກ່ອນ. ເຮົາລົງມາຈາກພື້ນທີ່ຢ້ຽມນ້ອງວິວແລ້ວ ເວົ້າງ່າຍໆຊະ ເພາະວ່ານ້ອງວິວເປັນອາການຄືເຫັນຫັ້ນແຫຼະພີ່ນ້ອງ ກໍຄ່ອນຂ້າງຈະໄຄແດ່ ຈາກມື້ມາຮອດທຳອິດຫຼາຍເຕີບພີ່ນ້ອງເອີຍ. ອາການກໍຄືຄ່ອນຂ້າງຈະແບບວ່າພົ້ນຂີດອັນຕະລາຍພີ່ນ້ອງເອີຍ ແຕ່ວ່າກໍຍັງດູແລໃນໝໍແບບໃກ້ຊິດພີ່ນ້ອງສາກ່ອນ. ອັນນີ້ເປັນພື້ນທີ່ຈອດລົດມໍເຕີໄຊ ລົດຈັກພີ່ນ້ອງເອີຍ. ເດ ຊ່າງວຽງເພິ່ນກໍນັ່ງຖ້າຢູ່ ຍ່າງລົງມາພ້ອມກັນພີ່ນ້ອງເອີຍ. ພື້ນທີ່ບ່ອນໃຫ້ຄົນມານັ່ງພັກຜ່ອນ. ອັນນີ້ຊ່າງວຽງ ສະບາຍດີເດີ. ສະບາຍດີ. ໂຕ ເປັນແນວໃດ ກິນເຂົ້າກິນນ້ຳລະ? ກິນແລ້ວ ປີ້ງໄກ່. ໂອ້ 10 ບາດ ປີ້ງໜຶ່ງ. ກິນປີ້ງໄກ່ປີ້ງກາໄປເນາະ ກັບເມຍຜູ້ລະປີ້ງ ບັນເທົາເນາະ. ເພິ່ນກໍບໍ່ໃຫ້ເຂົ້າຢ້ຽມ ໃຫ້ເຂົ້າຢ້ຽມໜ້ອຍໜຶ່ງກີ້ນີ້ເນາະ. ເພິ່ນວ່າບໍ່ໃຫ້ເຂົ້າຢ້ຽມລະບາດ ເພິ່ນເຄັ່ງຄັດພີ່ນ້ອງ ຢ້ານແຜ່ເຊື້ອເນາະ. ເຂົ້າໄປເພິ່ນຍັງຖາມພໍ່ກໍໄດ້ ໃຜບໍ່ ເພິ່ນວ່າ ໝໍຖາມວ່າ ເຈົ້າສູບຢາບໍ່? ຫັ້ນນີ້ຄືມີກິ່ນຄວັນສູບຢາບໍ່ວະ? ໃຜຊິໄປສູບຢາເນາະ. ແລ້ວເຈົ້າຜ່ານຄົນສູບຢາ ມັນຊິແພ້ນ້ອງຫັ້ນນະ. ເພິ່ນເຄັ່ງຄັດໃນທຸກຢ່າງເລີຍ. ໂອ້ ຖືວ່າຊົມເຊີຍເນາະ. ແຕ່ວ່າອາການຂອງນ້ອງເພິ່ນນີ້ກະຖືວ່າ ຄ່ອນຂ້າງເຫັນບໍ່? ເຈົ້າກໍເຫັນເນາະ. ເຫັນແລ້ວເນາະ. FC ກໍເຫັນນຳກັນແຫຼະເນາະ ທີ່ນີ້ນະ ຖືວ່າ ດີກວ່າເກົ່າຢູ່ເດ້. ດີກວ່າມື້ມາຮອດມື້ແລກຫຼາຍເທົ່າເນາະ. ແມ່ນ ແຕ່ກໍບໍ່ທັນໄດ້ອອກຈາກ ICU ເທື່ອເນາະ. ແຕ່ວ່າກໍຍັງ ແພດທ່ານໝໍເພິ່ນຍັງບໍ່ ທັນໃຫ້ອອກຈາກ ICU ເວົ້າງ່າຍໆຊະ ຍັງສຽບໄວ້ຕະຫຼອດສາຍອອກຊີເຈນເນາະ. ແມ່ນ. ຄືວ່າເວົ້າງ່າຍໆຊະ ເພິ່ນກໍຍັງຢູ່ໃນລະຫວ່າງການດູແລແບບໃກ້ຊິດຊະກ່ອນ. ແພດພະຍາບານເພິ່ນກໍເຝົ້າຢູ່ໃນຫັ້ນບໍ່? ກໍຢູ່ໃນໜ້າຫ້ອງຫັ້ນແຫຼ້ວ. ເຝົ້າຕະຫຼອດເນາະ. ມີຫຍັງເອີ້ນເພິ່ນ? ບໍ່ໄດ້ເອີ້ນໃດ ເພິ່ນມາເອງ. ໂອ້. ເພິ່ນສຽງເຄື່ອງເພິ່ນດັງໂຕໆເຕດໆ ເພິ່ນມາເບິ່ງໂລດໃດ. ແບບວ່າ ເພິ່ນຕຽມພ້ອມຂະໜາດນັ້ນພຸ້ນ. ແມ່ນໄຜໜັກນີ້ຖືວ່າເພິ່ນ ໄດ້ຮັບການດູແລແບບອີ່ຫຼີອີ່ຫຼໍ. ດູແລແບບໃກ້ຊິດແຮງນະເນາະ. ເບົາກໍດູແລແບບຈິງຈັງຄືກັນເດ້. ຈິງຈັງ. ຖ້າມາໂຮງໝໍ. ຈິງຈັງ ນາງເດຍກໍຍັງທ່ຽວໄປຢູ່. ໂອ້ ດີໆໆ ຊະເນາະ. ແມ່ນ. ຖືວ່າໄດ້ຂ່າວແບບນີ້ກະ ຟື້ນແດ່ເນາະ. ດີໃຈແດ່ ແຕ່ວ່າກໍຍັງຢູ່ໃນຄວາມດູແລຂອງແພດຂອງໝໍເພິ່ນເນາະ. ແຕ່ກໍຍັງດີຢູ່. ໂອ້ ມື້ທຳອິດມາຮອດ ເຫັນວ່າເຈົ້າຍ່າງເລາະໄຫ້ຢູ່ແລ້ວ ມັນບໍ່ຈັກແນວເຮັດເນາະ. ມື້ມາທຳອິດ ທ່ານໝໍເພິ່ນວ່າ ຮ່າງກາຍນ້ອງຊິບໍ່ໄຫວແລ້ວເນາະ. ຮ່າງກາຍນ້ອງຊິບໍ່ໄຫວ ເພິ່ນວ່າ ຢູ່ໃນລະຫວ່າງ 50 ກັບ 50 ເນາະ. ມັນກໍຕົກໃຈແລ້ວເພິ່ນໂຕເນາະ ຈັກມັນຊິໄປທາງໃດ 50 50 ໄປທາງ ຍັງກໍຍັງ ໄປທາງເມືອກໍເມືອເນາະ. ແມ່ນ ຖືວ່າຄັນກັບມາທາງນີ້ກໍຖືວ່າເປັນບຸນເນາະ ຖືວ່າ ຕ້ອງເຊົາແຫຼະ. ເຊົາ. ຕ້ອງເຊົາ. ເຊົາ ລຸງວຽງເອີຍ ເຮົາກໍເຊື່ອວ່າຕ້ອງດີ ຕ້ອງດີຂຶ້ນ ເຫັນອາການນ້ອງແລ້ວ. ແພດໝໍເພິ່ນເກັ່ງ. ແພດໝໍເພິ່ນກໍບໍ່ໄດ້ ເອົາອີ່ຫຼີເນາະ ປະເນາະ ເພິ່ນກໍດູແລແບບວ່າອັນນັ້ນ. ໂຕ. ຕ້ອງເຊົາ ຕ້ອງເຊົາ. ເວົ້າງ່າຍ ຍັງບໍ່ມີຮອດມື້ຊິໄດ້ເມືອບໍ່ ນ້ອງເດຍກໍໄດ້ ຕ້ອງເບິ່ງ. ຍັງບໍ່ມີກຳນົດແລ້ວ. ນ້ອງວິວເດ້ ເພິ່ນວ່າແນວໃດ? ຍັງບໍ່ມີ ຟັງເບິ່ງເພິ່ນຊິ ຍັງບໍ່ເວົ້າພື້ນແລ້ວເນາະ. ມື້ອື່ນຈະວ່າຊິໄດ້ອອກຈາກ ICU ຫຼືບໍ່ ຍັງບໍ່ແນ່ໃຈ. ເອົານັ້ນຕິ ບາດນີ້ຊິໄປຕໍ່ບັດຂາວແບບໃດ? ມາແລງເບິດບໍ່ຂອງເຮົານະ? ຂອງເຈົ້ານະບໍ່ທັນເບິດດອກ. ມື້ໃດຊິໄດ້ຈັກມື້ຊະ? ເກືອບສາມມື້ພຸ້ນແລ້ວ. ເຈົ້າໜ້າຊິເບິດວັນທີ 1 ຂອງຂ້ອຍນີ້ມາແລງນີ້ແລ້ວ ຂ້ອຍຊິໄດ້ໄປຕໍ່ກັບເມຍ. ເບິດມື້ແລງນີ້ແຫຼະຂ້ອຍ. ຕໍ່ ຂໍຕໍ່ຍາວໆ ບາດ. ບໍ່ໄດ້ໃດ. ເອົາມາເຝົ້າລູກເນາະ ຕໍ່ຈັກອາທິດໜຶ່ງນີ້. ບໍ່ໄດ້ ບໍ່ໄດ້ ຄຳເຮັດໄດ້ແບບນັ້ນມັນກໍຫຼາຍຄົນເຮັດ ຄັນແລ້ວຮູ້ກໍເຮັດເປັນອາທິດມາບາດດຽວກໍມັນ 3 ວັນ. ອໍ ມັນໃກ້ໆ ບ່ອນໄປຕໍ່ໜຶ່ງ ບໍ່ແມ່ນເຮົາຊິມາແລ້ວໄປໄກ ເຂົາຢ້ານມັນເປີດ ຂີ່ລົດຫຍັງໄປ? ມັນມີລົດແກັບ ໃຫ້ໄປສົ່ງຢູ່ເຫງົ້າຄົວພຸ້ນໄດ໋. ໂດຍ ຖ້າເອົາເລີຍກໍໄດ້ນະ. ອໍ ຮຽກແກັບ. ເອີ້ນກໍໃຊ້ ມັນມີແອັບຮຽກລົດຢູ່ ຢູ່ໃນມຸກດາຫານນີ້. ຄືວ່າ ບໍ່ວ່າລາວຫຼືໄທມາ ເພິ່ນໃຫ້ຄວາມຕ້ອນຮັບເປັນຢ່າງດີເນາະ. ມັນເປັນ ເວົ້າງ່າຍໆ ກໍເປັນປະຊາຊົນສ່ຳກັນເບິດ. ໄປເອກະຊົນ ເບິດ ເບິດແຮງດີ. ແລ່ນໃສ່ເພື່ອບ ໂອ້ຍວ່າ ເອກະຊົນຍັງວ່າ ມັນເປັນແບບລູກຄ້າຂອງເພິ່ນ ຊົມເຊີຍເນາະ. ເອົາ ແຈ້ງ FC ເລີຍບາດນີ້ ຄືວ່າເທົ່າທີ່ເຫັນນັ້ນລະພີ່ນ້ອງເອີຍ ຖ້າຕິດຕາມດູອາການອີກນຳກັນ ວ່າຊິເປັນແນວໃດ ເຮົາກໍຊິອັບເດດໃຫ້ເບິ່ງເລື້ອຍໆ ເປັນຕອນເປັນຕອນໄປເນາະ. ທ່ຽງພຸ້ນແລ້ວບາດ ທ່ຽງພຸ້ນແລ້ວບາດນີ້ ໄດ້ຢ້ຽມອີກ ແຕ່ວ່າໄດ້ຢ້ຽມແຕ່ພໍ່ເພິ່ນຫົວບາດນີ້ ຄົນນອກບໍ່ໃຫ້ຢ້ຽມແລ້ວ ເຊັ່ນຍາດໃກ້ຊິດ ຊ່ຳອາວຊ່ຳອານີ້ ທ່ຽງພຸ້ນແລ້ວເນາະ. ພໍ່ນະສາມາດເຂົ້າໄດ້ ພໍ່ກັບແມ່ປ່ຽນກັນໄດ້ ແຕ່ສ່ວນຫຼາຍເພິ່ນຢາກໃຫ້ແມ່ເຝົ້ານຳ ນອນຕຽງນຳໄດ້ນະ. ອໍ ເອົາແລ້ວ ເວົ້າແລ້ວກໍແມ່ເປັນຜູ້ພັກລູກ. ຝົນຕົກອີກແລ້ວເນາະ. ເຂົ້າພັນສາເນາະ. ເປັນໃດລຸງວຽງ ໄດ້ນອນຢູ່ບໍ່ຄືນນີ້ ຄືວ່າຫາວວາຍໆແທ້ນີ້? ນອນໃນໜ້າລິບຫັ້ນເດ້ ຫວ່າງກະສອບ ຫຼັບຕື່ນເນາະ. ນອນຫັ້ນແຫຼະ ນອນ ນອນ ໃນໃຈມັນກໍຢາກເຂົ້ານອນນຳລູກພຸ້ນແຫຼະ ມັນຫາກເພິ່ນບໍ່ໃຫ້ເຂົ້ານອນເນາະ. ໂອ້ ມັນບໍ່ແມ່ນບ່ອນເຂົ້ານອນ. ຄືວ່າ ກວ້າງຢູ່ ກວ້າງເພິ່ນກໍບໍ່ໃຫ້ເຂົ້າເນາະ. ກວ້າງກໍມັນຫ້ອງອັນ ມັນເປັນລະບຽບຂອງເພິ່ນ ເວົ້າງ່າຍໆຊະ. ມັນຫ້ອງປອດເຊື້ອ ແຕ່ວ່ານັບຖືກັບລະບຽບທີ່ວ່າ ຊ່ວງກຳລັງຢູ່ຫ້ອງແຍກເຊື້ອ ເຂົາບໍ່ນັ້ນ ເພິ່ນກໍບໍ່ໃຫ້ຄົນເຂົ້າໄປມົ້ວເຊື້ອ. ເຮັດໄດ້ອີ່ຫຼີນີ້ເນາະ ລະບຽບເພິ່ນເກັ່ງໆໆ ຊົມເຊີຍ. ບ້ານເມືອງເຮົາກໍມີຢູ່ລະບຽບ ມັນຫາກບໍ່ຂະໜາດນີ້ເນາະ. ພີ່ນ້ອງເອີຍ ລໍເບິ່ງຕິດຕາມອາການໄປເລື້ອຍໆເດີ ນຳກັນ. ຈັ່ງໃດກໍຂໍກຳລັງໃຈແດ່ຊ່ວງນີ້ເນາະ. ໂດຍໆໆ ຂໍກຳລັງໃຈຈາກ FC ແດ່ພີ່ນ້ອງເອີຍ. ໃຈເບິດທຸກຄົນ ບໍ່ໃຫ້ວ່າກັນຈັ່ງຊັ້ນຈັ່ງຊີ້ເດີພີ່ນ້ອງເດີເນາະ. ມັນເຂົ້າຕາກະຈັງອີ່ຫຼີ ເປັນເບິດທຸກຄົນອີ່ຫຼີ ສາມອ້າຍນ້ອງ ຊ່າງວຽງ ບ່າວບອດ ບ່າວອຸລິ ພີ່ນ້ອງເອີຍ ຜູ້ຢູ່ນຳກັນນີ້ແຫຼະ. ເພິ່ນຊິເອົາລູກຂຶ້ນມາເຊັກເບິ່ງອັນນັ້ນກັນເນາະ. ບ່າວອຸລິກໍເພິ່ນກັບບ້ານແລ້ວເມື່ອວານນີ້ເນາະ ແລງວານນີ້ເພິ່ນຊິເມືອເອົານ້ອງທູທີ ລູກຊາຍເພິ່ນມາຄືກັນ ເພາະວ່າໄອຄືກັນ ເປັນໄອຄືກັນ ເພິ່ນກໍເລີຍຊິເອົາມາກວດ. ເອົາໄວ້ ສູ້ໄປແລ້ວມັນເມື່ອຍກໍຈຳເປັນແລ້ວເນາະ. ແມ່ເຮົາຈັກເປັນແນວໃດເນາະ. ບໍ່ຈັກແນວເຮັດເນາະ. ຮອບນີ້ຕ້ອງໃຫ້ພະຄຸ້ມຄອງຢ່າງຈິງຈັງ. ຫາກະເສຍລູກຊາຍຄົນເລັກໄປ ບໍ່ທັນໄດ້ຮອດທິດຊ້ຳເນາະ. ໝໍນີ້ມາເຍົາອີກບາດ. ໝໍນີ້ເກືອບເສຍໄປ ບໍ່ແມ່ນວ່າເຍົາທຳມະດາ. ເວົ້າຕົງໆ ໃຊ່ ຄັນເຮົາຕັດສິນໃຈຊ້າໄປອີກຄືນໜຶ່ງນີ້ ອາດຊິ ເສຍ ເສຍໄປໃນມື້ພັນສາຫັ້ນເນາະ ມື້ວັນສິນໃຫຍ່ຫັ້ນ. ເປັນຫຍັງຈຶ່ງວ່າແນວນັ້ນ ເພາະວ່າ ອາການນ້ອງ ອາການມັນແຍ່ແຮງ ມາເກືອບບໍ່ຮອດບໍ່ມື້ນະ. ແມ່ນ ມາຮອດແລ້ວ 50 50 ບວກກັບນ້ອງທີ່ວ່າຂີ່ລົດບໍ່ຄ່ອຍເກັ່ງເນາະ. ໃນຢ່າງວ່າມັນເມົາຢູ່ແລ້ວ ອ່ອນ ເພຍ ຄົນບັດ ຄົນບັດບໍ່ສະບາຍຢູ່ແລ້ວ. ເວົ້າງ່າຍໆ ຖ້າຄົນບໍ່ເຄີຍຂີ່ລົດເນາະ ເມົາລົດກໍແມ່ນ ອາການໜັກກໍແມ່ນ. ອັນນີ້ກໍທີ່ຂາດບໍ່ໄດ້ ເຮົາກໍຕ້ອງຂອບໃຈທາງຕູ້ສິດເນາະ ແລ້ວກໍຕູ້ວຽງທີ່ເພິ່ນເຕັ້ນເພິ່ນແລ່ນເນາະ ພາມາສົ່ງ ພາມາຂໍຄວາມຊ່ວຍເຫຼືອຈາກເພິ່ນລະພີ່ນ້ອງເອີຍ. ກໍຂໍໃຫ້ເພິ່ນ ບ່ອນປິ່ນບ່ອນປົວເນາະ ຄັນບໍ່ໄດ້ເພິ່ນ ເຮົາກໍບໍ່ຈັກແນວແລ່ນຄືກັນເນາະ ເຮົາບໍ່ເຄີຍເນາະ. ບໍ່ ແລ່ນກໍໄດ້ຢູ່ ແຕ່ມັນຫາກເວລາໃນການອັນນັ້ນຊ້າ ມັນຊິບໍ່ທັນເນາະ ມັນບໍ່ທ່ວງບໍ່ທັນ ອັນນັ້ນແທ້ໆ. ເຮົາແລ່ນນີ້ມັນກໍ ມັນຊິຊ້າເວລາ ຊ້າແຮງ ຫຼາຍຂັ້ນຕອນ ເຮົາບໍ່ຈັກຫວ່າງໄປຫັ້ນນະ. ອັນນີ້ເພິ່ນມາ ເພິ່ນພາຍ່າງປຸບປັບປຸບປັບ ອຸ້ມນ້ອງແລ່ນ ປຸບປັບຄາວດຽວແລ້ວ ຂອບໃຈເພິ່ນຫຼາຍໆອີ່ຫຼີ. ຈັກຊິວ່າແນວໃດເນາະ ຊ່ອຍອີ່ຫຼີ ລໍບໍ່ແມ່ນລູກແມ່ນຫຼານເພິ່ນໄດ໋ ໝູ່ຄູ່ກັນນີ້ແຫຼະ. ທຳອິດນະ ເພິ່ນກໍໄປຖ່າຍບ້ານບ່າວຄຳຫຼ້າມື້ນັ້ນນະ ບ່າວບອດກໍເລີຍໂທໄປຫາເພິ່ນ ຂໍຄວາມຊ່ວຍເຫຼືອວ່າມັນວິກິດອີ່ຫຼີແລ້ວ ເພິ່ນກໍເລີຍປະງານເລີຍ. ອັນນັ້ນກໍໄດ້ ບ່າວວຽງກັບບ່າວສິດ ບໍ່ໄດ້ຖ່າຍຮອດຄລິບ ເພາະວ່າຖ່າຍຄລິບໄດ້ເຄິ່ງໜຶ່ງ ບໍ່ທັນຈົບຊ້ຳ ເຈົ້າມາເລີຍ. ກໍຖືວ່ານັບຖືໃນນ້ຳໃຈເນາະ ທີ່ວ່າຊ່ວຍເຫຼືອກັນແບບອີ່ຫຼີອີ່ຫຼໍ. ພີ່ນ້ອງເອີຍ ຄົນເຮົາຊ່ອຍກັນຍາມຍັງມີຊີວິດນີ້ ມັນກໍຖືວ່າ ໄຄກວ່າ ໄດ້ບຸນ ໄດ້ບຸນກວ່າຊ່ອຍກັນບັດ ເມືອແລ້ວບໍ່ ເມືອແລ້ວເນາະ ມັນບໍ່ໄດ້ຕອບແທນເລີຍເດ້. ເມືອແລ້ວມັນບໍ່ມີຫຍັງຕອບແທນ. ອັນນີ້ມັນໃຫຍ່ມັນສູງມາເທື່ອ ມັນຄິດເຫັນເປັນໄປ ມັນກໍໄປຂໍຂະມາ ຂໍຂອບໃຈຢ່າງເປັນທາງການເນາະ ໃນອະນາຄົດ ບັດມັນໃຫຍ່ມັນສູງພຸ້ນນະ ຮູ້ເນາະ ແມ່ນ ບັດມັນຮູ້ຄວາມເທື່ອ ບໍ່ແນ່ໃດ ເທື່ອມັນເບິ່ງຄລິບເກົ່າຄືນເນາະ ຄົນເຮົາ ນີ້ແຫຼະພີ່ນ້ອງເອີຍ ບັດນີ້ໜ້າດຳເບິດແລ້ວ ໄປກໍໄດ້ ໄປສູ້ໄປ ກໍຍັງບໍ່ຮູ້ໄດ໋ພີ່ນ້ອງເອີຍ ວ່າຊິໄດ້ກັບມື້ໃດ ຍັງຊິເບິ່ງໄປເລື້ອຍໆ. ໃຜໂທມາ? ຮະ? ະຮຽນບໍ່? ຍາດພີ່ນ້ອງເພິ່ນກະນັ້ນພີ່ນ້ອງເອີຍ ກະຕິດຕາມອາການໄປເລື້ອຍໆຢູ່ ເພິ່ນເປັນຫ່ວງ ເຮົາຂໍອະນຸຍາດເພິ່ນຖ່າຍຄລິບໜ້ອຍໜຶ່ງພີ່ນ້ອງເອີຍ ສົ່ງໃຫ້ຍາດຕິພີ່ນ້ອງເບິ່ງ ເພາະວ່າໃຜມັນກໍເປັນຫ່ວງເດ້ ຕ້ອງເຂົ້າໃຈນຳກັນ. ໄຄເຕີບແລ້ວ ໄຄແດ່ເຕີບແລ້ວ. ນີ້ກໍຢາກໃຫ້ເຂົ້າໃຈນຳເລື່ອງຄວາມເປັນຫ່ວງ ເຮົາເຂົ້າໃຈຢູ່ກົດລະບຽບເພິ່ນ. ເປັນໄດບັກນະ ເກັບ ບໍ່ຢາກໃຫ້ລະເມີດ ຖ່າຍອອກໄປໃຫ້ທົ່ວໂລກໄດ້ເຫັນ ກະເປັນສິດຂອງເພິ່ນ ກະຂໍອະໄພນຳເລື່ອງນີ້ ກະເຮົາກະຢາກໃຫ້ຍາດເຮົາຮູ້ເນາະ. ເນາະ ພີ່ນ້ອງ ຄລິບນີ້ກະຊິໄດ້ຈົບຄລິບລົງພຽງສ່ຳນີ້ຊະກ່ອນ ພີ່ນ້ອງເອີຍ. ຝາກ FC ທຸກທ່ານຕິດຕາມດູອາການນຳກັນເດີພີ່ນ້ອງ. ໄຄແລ້ວ ໄຄແລ້ວ. ເຮົາກະຊິຄ່ອຍອັບເດດໃຫ້ເບິ່ງເລື້ອຍໆ ລະເປັນຂັ້ນເປັນຕອນໄປ. ມັນນັ່ງຢູ່ແລ້ວ. ແຕ່ວ່າຕອນນີ້ອາການກະຄ່ອນຂ້າງຈະ ຄືເຫັນລະໄຄແດ່ຫຼາຍເຕີບແລ້ວ ຖືວ່າພໍ່ກັບແມ່ຫັນໃຈມ່ອນໃຫ້ແລ້ວ. ໄຄແດ່ແລ້ວ ມັນໄຄແດ່ແລ້ວ. ເຫັນລຸກນັ່ງໄດ້ ເວົ້າໄດ້ ກະຖືວ່າໂອເຄລະຄົນພີ່ນ້ອງເອີຍ. ແຕ່ວ່າທ່ານໝໍເພິ່ນກະຍັງບໍ່ໄດ້ໄວ້ວາງໃຈ ຍັງຕິດຕາມຢ່າງໃກ້ຊິດ ແບບວ່າບໍ່ຖອດ ICU ເພິ່ນກະຊິຮູ້ລະອາການເນາະ ສົມຄວນຖອດຫຼືບໍ່ຖອດກະໄດ້ພີ່ນ້ອງເອີຍ ກະໄວ້ວາງໃຈເພິ່ນເນາະ. ເອົາ ໂອເຄ ພີ່ນ້ອງ ຄລິບນີ້ກະປະມານນີ້ເນາະ ລໍຕິດຕາມໃນຄລິບຕໍ່ໄປເດີ. ເອົາ ສະບາຍດີລຸງລ້ຽງ ສະບາຍດີເດີ ບາຍບາຍ.